ສະບາຍດີທ່ານຜູ້ຊົມທີ່ເຄົາລົບ, ຍິນດີຕ້ອນຮັບທ່ານເຂົ້າສູ່ການລາຍງານຂ່າວສານຕ່າງປະເທດ, ເຊິ່ງທຳອິດນີ້ຈະພາທ່ານມາຕິດຕາມກັນທີ່ຂ່າວ ອາຊຽນສວມບົດບາດສຳຄັນໃນການສ້າງຄວາມໄວ້ເນື້ອເຊື່ອໃຈ. ໃນລະຫວ່າງວັນທີ 8 ຫາວັນທີ 9 ມິຖຸນາ ທີ່ມາລີນາ ປະເທດຟີລິບປິນ, ທ່ານ ດັງ ຮົວຢາງ ຮອງລັດຖະມົນຕີກະຊວງການຕ່າງປະເທດ, ຫົວໜ້າເຈົ້າໜ້າທີ່ອາວຸໂສ SOM ອາຊຽນຫວຽດນາມ ໄດ້ນຳໜ້າຄະນະຜູ້ແທນຫວຽດນາມເຂົ້າຮ່ວມກອງປະຊຸມ SOM ຕ່າງໆ ໃນຂອບອາຊຽນ, ອາຊຽນກັບຈີນ, ຍີ່ປຸ່ນ ແລະ ສາທາລະນະລັດເກົາຫຼີ, ອາຊຽນບວກສາມ, ເວທີປາໄສພາກພື້ນອາຊຽນ AIF ແລະ ກອງປະຊຸມຂັ້ນສູງອາຊີຕາເວັນອອກ EAS. ໃນກອງປະຊຸມ, ບັນດາປະເທດໄດ້ສະຫງວນເວລາແລກປ່ຽນຢ່າງເລິກເຊິ່ງກວ້າງຂວາງກ່ຽວກັບສະພາບການຂອງໂລກ ແລະ ພາກພື້ນ. ໃນສະພາບການສາກົນສືບຕໍ່ມີການຜັນແປຢ່າງວ່ອງໄວ, ສັບສົນ, ບັນດາປະເທດລ້ວນແຕ່ເນັ້ນໜັກເຖິງຄວາມສຳຄັນຂອງກົດໝາຍສາກົນ ແລະ ບັນດາອົງການຈັດຕັ້ງຫຼາຍຝ່າຍ ເພີ່ມທະວີການປຶກສາຫາລືເພື່ອແກ້ໄຂຄວາມແຕກຕ່າງກັນ ໄປຄຽງຄູ່ກັບການຮັບມືກັບສິ່ງທ້າທາຍຕ່າງໆ. ພິເສດ, ບັນດາປະເທດຢືນຢັນວ່າ ອາຊຽນສືບຕໍ່ສວມບົດບາດສຳຄັນໃນການຊຸກຍູ້ການເຈລະຈາ, ການຮ່ວມມືສ້າງຄວາມໄວ້ເນື້ອເຊື່ອໃຈບົນພື້ນຖານຫຼັກການມາດຕະຖານປະພຶດລວມ. ກອງປະຊຸມໄດ້ກວດກາຄືນຢ່າງຮອບດ້ານສະພາບການ ແລະ ເຫັນດີຕໍ່ທິດທາງມາດຕະການຮ່ວມມື ເພື່ອລາຍງານໃຫ້ບັນດາລັດຖະມົນຕີການຕ່າງປະເທດພິຈາລະນາ. ຂ່າວຕ່າງປະເທດລາຍງານໃນຕົ້ນເດືອນມິຖຸນາຜ່ານມາວ່າ, ບົດລາຍງານລ່າສຸດຈາກສຳນັກງານສະຖິຕິການຂົນສົ່ງຂອງສະຫະລັດອາເມລິກາເປີດເຜີຍວ່າ, ສາຍການບິນຂອງສະຫະລັດອາເມລິກາຈ່າຍຄ່ານ້ຳມັນເຊື້ອໄຟເກືອບ 6.5 ຕື້ໂດລາ ໃນເດືອນເມສາຜ່ານມາ, ເພີ່ມຂຶ້ນຫຼາຍກວ່າ 26 ສ່ວນຮ້ອຍຕໍ່ເດືອນ ແລະ 78 ສ່ວນຮ້ອຍຕໍ່ປີ, ໃນຂະນະທີ່ຂໍ້ຂັດແຍ່ງໃນຕາເວັນອອກກາງຍືດເຍື້ອມາເປັນເວລາຫຼາຍກວ່າ 100 ມື້ແລ້ວ, ໂດຍລາຄານ້ຳມັນເຊື້ອໄຟຂອງເຮືອບິນໃນເດືອນເມສາຜ່ານມາຢູ່ທີ່ 4.11 ໂດລາຕໍ່ກາລອນ, ເພີ່ມຂຶ້ນ 94 ເຊັນຈາກເດືອນມີນາ ແລະ ສູງກວ່າ 1.81 ໂດລາຈາກປີ 2025. ຜ່ານມາ, ສະມາຄົມຂົນສົ່ງທາງອາກາດສາກົນ ໄອຕາ ຄາດຄະເນວ່າ ສາຍການບິນຈະມີກຳໄລສຸດທິລວມ 23 ຕື້ໂດລາໃນປີ 2026, ເຊິ່ງຕ່ຳກວ່າຄາດຄະເນກ່ອນໜ້ານີ້ 18 ຕື້ໂດລາ. ສະມາຄົມຂົນສົ່ງທາງອາກາດ, ເຊິ່ງເປັນຕົວແທນຂອງສາຍການບິນຫຼາຍກວ່າ 370 ແຫ່ງໃນສະຫະລັດອາເມລິກາ ແລະ ທົ່ວໂລກ, ຄາດຄະເນວ່າກຳໄລສຸດທິຕໍ່ຜູ້ໂດຍສານຈະຫຼຸດລົງຈາກ 9.10 ໂດລາໃນປີ 2025 ເປັນ 4.50 ໂດລາໃນປີນີ້. ທ່ານຜູ້ຊົມ ແລະ ທີ່ຜ່ານໄປນັ້ນກໍແມ່ນການລາຍງານຂ່າວສານຕ່າງປະເທດທີ່ໄດ້ນຳມາສະເໜີໃຫ້ບັນດາທ່ານໄດ້ຕິດຕາມຮັບຊົມ. ພົບກັນໃໝ່ໂອກາດໜ້າ. ສຳລັບມື້ນີ້ຂໍລາທ່ານຜູ້ຊົມໄປກ່ອນ. ສະບາຍດີ.